ຕອນນີ້ເຮົາຂີ່ລົດຊົມໝອກໃນຕອນເຊົ້າເນາະ, ເຮົາຊິໄປສວນຂອງສະຫາຍຜ່ອງພຸ້ນ. ໂອ້ ນ້ຳໝອກຫຼາຍເນາະຕອນເຊົ້າ. ປະມານນີ້ແຫຼະເນາະ ນ້ຳໝອກເນາະ ລະດູໜາວທີ່ສຸດ. ບໍ່ຫຼຽວເຫັນຄົນແລ່ນອອກກຳລັງກາຍ. ໂອ້ ສະບາຍດີ. ໂອ້ very good. I go to your garden. ອັນນີ້ລ້ຽວໄປທາງທົ່ງນາ ບໍ່ເຫັນຫຍັງເລີຍເນາະ. ຊິເປັນແນວນີ້ ອັນນັ້ນແມ່ນທົ່ງນາ. ໄປນາຕິ ໄປເບິ່ງຄວາຍ. ເຈົ້າ ອອກກຳລັງກາຍທຸກວັນຫວາ? ເອີ. ໂອ້ ທຸກວັນ ໂອ້. ແຂງແຮງດີເນາະ. ເອີ. ເອີ ອັນນີ້ແມ່ນອ້າຍເຄນເນາະ. ອ້າຍເຄນກຳລັງແລ່ນເນາະ. ໄປກ່ອນເດີ. ໂອ້ ໜາວຫຼາຍເນາະ. ອຸນຫະພູມນີ້ປະມານ 10 ປາຍອົງສາ ຕອນເຊົ້າ. ຕອນນີ້ເວລາ 6 ໂມງປາຍ. ຖ້າຮອດຕອນສວຍ ລົດແລ່ນມາຫຼາຍ ມັນຈະມີຂີ້ຝຸ່ນເນາະ, ທາງແຖວນີ້ມັນກໍບໍ່ທັນສະອາດປານໃດ. ອັນນີ້ເປັນເສັ້ນທາງກາສີໄປຫາເມືອງແມດ. ຕອນນີ້ເຮົາຊິເຂົ້າໄປສວນຂອງສະຫາຍຜ່ອງພຸ້ນເນາະ. ນີ້ເປັນບັນຍາກາດຕອນເຊົ້າຢູ່ທີ່ສວນສະຫາຍຜ່ອງບຸນ. ສວນຂອງລຸງຈຸນເນາະ. ໝອກມັນຈະເປັນປະມານນີ້ແຫຼະ. ຈຸດນີ້ເປັນຈຸດທີ່ວ່າສາມາດກາງເຕັນນອນໄດ້. ອັນນີ້ຈະເປັນໃຍແມງມຸມ. ອັນນີ້ເປັນໜອງປາເນາະ ຍາມເຊົ້າ. ສວນຜັກສະຫຼັດ. ໜອງປາຢູ່ຂ້າງສວນ ຢູ່ແຄມສວນ. ເຮົາຊິມາເບິ່ງຫ້ວຍນ້ຳຢູ່ຂ້າງສວນ. ຍັງບໍ່ທັນເຫັນແຈ້ງຢູ່. ຫ້ວຍນ້ຳຢູ່ຂ້າງສວນຕອນເຊົ້າ. ອັນນີ້ເລາະເບິ່ງສວນຕອນເຊົ້າ. ບັນຍາກາດຍາມເຊົ້າຢູ່ທີ່ສວນຂອງລຸງຈຸນ.